ກອງປະຊຸມມໍລະສຸມຕາເວັນຕົກສຽງໃຕ້ປະຈຳລະດູການຄັ້ງທີ 22 ໄດ້ຈັດຂຶ້ນໃນວັນທີ 4 ມິຖຸນາ 2026 ນີ້ ໂດຍການເຂົ້າຮ່ວມເປັນປະທານຂອງທ່ານ ບຸນເຕີມ ສີສຸພັນທະວົງ ຮອງຫົວໜ້າກົມອຸຕຸນິຍົມ ແລະ ອຸທົກກະສາດ ແລະ ທ່ານ ປີເຕີ ກາຣິວ ເຟີເຣີ ປະຈຳອົງການລີເມສ ມີບັນດາທ່ານຮອງຫົວໜ້າກົມ, ຫົວໜ້າພະແນກ, ຮອງພະແນກ ແລະ ວິຊາການຈາກບັນດາກະຊວງຂະແໜງການຕ່າງໆເຂົ້າຮ່ວມ. ກອງປະຊຸມລົມມໍລະສຸມຕາເວັນຕົກສຽງໃຕ້ປະຈຳລະດູການຄັ້ງທີ 22 ນີ້ ຈຸດປະສົງກໍເພື່ອນຳສະເໜີການຄາດຄະເນສະພາບອາກາດ, ອຸທົກກະສາດ, ພູມອາກາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳປີ 2026. ພ້ອມນີ້ຍັງໄດ້ຮັບຟັງການລາຍງານກ່ຽວກັບປາກົດການເອນໂຊ ແລະ ເອລນີໂຍ ຈາກຊ່ຽວຊານປະຈຳອົງການລີເມສ ແລະ ວິຊາການຈາກກົມອຸຕຸນິຍົມ ແລະ ອຸທົກກະສາດ. ກອງປະຊຸມຄັ້ງນີ້ຖືເປັນເວທີລະດັບຊາດທີ່ສຳຄັນໃນການສົນທະນາ ແລະ ຮ່ວມມືກັນລະຫວ່າງກົມອຸຕຸນິຍົມ ແລະ ອຸທົກກະສາດ ໃນນາມຜູ້ຜະລິດຂໍ້ມູນ ແລະ ບັນດາທ່ານຈາກຂະແໜງການສຸມໃຊ້ ເປັນຕົ້ນແມ່ນຂະແໜງຊົນລະປະທານ, ກະສິກຳ, ສະຫວັດດີການສັງຄົມ, ບັນດາເຂື່ອນໄຟຟ້າ, ຕະຫຼອດຮອດສື່ມວນຊົນ ເຊັ່ນ ວິທະຍຸກະຈາຍສຽງແຫ່ງຊາດ ແລະ ໂທລະພາບກອງທັບ. ກອງປະຊຸມຄັ້ງນີ້ຈະໄດ້ພ້ອມກັນທົບທວນຄືນສະພາບອາກາດ, ລະດັບນ້ຳ ແລະ ບົດຮຽນຕົວຈິງໃນປີ 2025 ຜ່ານມາ, ປຽບທຽບໃສ່ກັບບົດພະຍາກອນ, ຮັບຟັງການລາຍງານການຄາດຄະເນສະພາບພູມອາກາດ ແລະ ປາກົດການເອລນີໂຍ ສຳລັບໄລຍະເດືອນມິຖຸນາ, ກໍລະກົດ, ສິງຫາ ແລະ ກັນຍາ, ຕຸລາ, ພະຈິກ ປີ 2026 ນີ້. ຮ່ວມມືກັນໃນການຈັດກອງປະຊຸມສຳມະນາສັ້ນ ເພື່ອຮ່າງຕາຕະລາງການພະຍາກອນທີ່ອີງໃສ່ຜົນກະທົບ ແລະ ຮ່ວມກັນກຳນົດຍຸດທະສາດການກຽມພ້ອມຮັບມືກັບຄວາມສ່ຽງໃນແຕ່ລະຂະແໜງການ. ໂອກາດນີ້ບັນດາທ່ານທີ່ເຂົ້າຮ່ວມກອງປະຊຸມຍັງໄດ້ປະກອບຄຳຄິດຄຳເຫັນ ແລະ ຂໍ້ສະເໜີແນະຈາກປະສົບການຕົວຈິງ, ຊຶ່ງຈະເປັນຂໍ້ມູນອັນລ້ຳຄ່າທີ່ຈະຊ່ວຍໃຫ້ກົມອຸຕຸນິຍົມ ແລະ ອຸທົກກະສາດ ສາມາດປັບປຸງລະບົບການພະຍາກອນ ແລະ ລະບົບເຕືອນໄພລ່ວງໜ້າໃຫ້ມີຄວາມຊັດເຈນ, ເຂົ້າເຖິງງ່າຍ ແລະ ຕອບສະໜອງໄດ້ຕາມຄວາມຕ້ອງການຂອງຜູ້ຊົມໃຊ້ຢ່າງແທ້ຈິງ, ທັງໃນລະດັບອົງກອນ ແລະ ລະດັບຊຸມຊົນຕື່ມອີກ.